ດີອີກຄັ້ງທຸກຄົນ ຕໍ່ຈາກຄລິບທີ່ແລ້ວ ເຂົ້າໄປທາງໃນບັດນີ້ນະ ເຂົາເຈົ້ານະ ຫຼືວ່າຜູ້ໃດຢາກຖ່າຍເຄື່ອງ ຢາກຖ່າຍຮູບ ຢາກໄດ້ຫຍັງນະທຸກຄົນ ໄປເຊົ່າຊຸດຢູ່ທາງລຸ່ມພຸ້ນເນາະ ນີ້ໄປເຊົ່າຊຸດຢູ່ພຸ້ນເນາະ ແລ້ວນຸ່ງແລ້ວຈຶ່ງມາຊື້ຊຸດແລ້ວຈຶ່ງເຂົ້າໄປດ້ານໃນນີ້ ຊື້ປີ້ແລ້ວເຂົ້າໄປດ້ານໃນນີ້ ເຮົາຈະເຂົ້າໄປທາງໃນ ບາງຄົນເຂົາເຈົ້າຍັງນຸ່ງເຊົ່າແລ້ວເຂົາເຈົ້າຍັງບໍ່ທັນເຂົ້າໄປຖ່າຍຢູ່ໃນກໍໄດ້ ຫຼືວ່າເລາະຖ່າຍຢູ່ທົ່ວງານບຸນນີ້ກໍໄດ້ເນາະ ຫຼືວ່າຈະຖ່າຍຢູ່ແຕ່ໃນເຮືອນນະພານີ້ກໍໄດ້ເນາະ ແລ້ວແຕ່ຢາກຖ່າຍຢູ່ໃນຈຸດໃດໂຊນໃດ ເຮົາຈະເຂົ້າໄປນີ້ເນາະ ນະພາເຮືອນລາວ ຕອນນີ້ໄປຊື້ປີ້ກ່ອນ ຕອນນີ້ ຊື້ປີ້ຢູ່ນີ້ເນາະ ເງິນເອົາໄປໃສລະ ເງິນເອົາຮອດ ປີ້ໜຶ່ງ ປີ້ໜຶ່ງ ປີ້ລະ 10 ພັນ ເອົາປີ້ໜຶ່ງຫວາ ປີ້ດຽວ ປີ້ 10 ໂອເຄ ປີ້ 10 ໄດ້ປີ້ແລ້ວ ບັດນີ້ເຂົ້າໄປທາງໃນເນາະ ເອົາມາແມ່ ເຂົ້າໄປທາງໃນຕໍ່ ໂອ້ ເຂົ້າມາທາງໃນນີ້ມີຊ່າງພາບຊ່າງຫຍັງຢູ່ເດ້ ເຕັມເລີຍ ຖ່າຍຮູບຖ່າຍຫຍັງເນາະ ປິດມານີ້ກໍງາມ ເຫັນພະທາດ ຄ່ອຍຍ່າງເລາະເບິ່ງບັນຍາກາດ ເຂົາເຈົ້າໜ້າຈະມີນັ້ນຢູ່ຫັ້ນ ມີແມ່ນຫຍັງກໍມີແບບຟ້ອນລຳຢູ່ເຈນັ້ນພຸ້ນ ດຽວຍ່າງໄປເບິ່ງຟ້ອນລຳພຸ້ນກ່ອນ ສິລະປະວັນນະຄະດີ ນຶກວ່າເຮົາຍ່າງເຂົ້າມາຮອດ ເຂົາເຈົ້າຊິປິດກ່ອນລະບໍ່ ນີ້ຊ່າງພາບເຂົາເຈົ້າຢູ່ໃນນີ້ເຕັມ ລວຍລະຕິ ໄດ້ ລວຍລະຕິ ໂອ້ຍ ຂອງຢູ່ຂອງກິນກໍມີເນາະ ໂອ້ ບໍ່ໃຫ້ເຂົາເຈົ້າເຊົາແລ້ວ ຟ້ອນແລ້ວຫວາ ເມື່ອກີ້ເຮົາໄປຫັ້ນເຫັນ ໄດ້ຍິນສຽງເຂົາຈຶ່ງວ່າ ໂອ້ ຍັງບໍ່ ຍັງບໍ່ ໄປ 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 ໂອ້ ບໍ່ໃຫ້ເຊົາແລ້ວຫວາ ຍັງບໍ່ ໂອ້ ເພິ່ນສາຍຮູບເງົາຢູ່ນີ້ນຳເນາະ ໂອ້ ເຊົາລະບໍ່ ເວທີສະແດງ ແລະ ເຜີຍແຜ່ມູນເຊື້ອນັກຮົບເກົ່າ ແລະ ຄົ້ນຄວ້າ ເພິ່ນເປີດຮູບເງົາຢູ່ນີ້ນຳເນາະ ແລະ ຈິດໃຈ. ພ້ອມກັນນັ້ນ ກໍເພື່ອເປີດການຖ່າຍທອດບົດຮຽນອັນລ້ຳຄ່າໃຫ້ແກ່ຄົນຮຸ່ນຫຼັງ. 40 ປີແຫ່ງການສ້າງຕັ້ງ ສປປ ລາວ ເມື່ອທົບທວນຍ້ອນຄືນເຖິງການສ້າງສາພັດທະນາປະເທດຊາດ ແມ່ນໄດ້ເລີ່ມຈາກພື້ນຖານເສດຖະກິດທີ່ອ່ອນນ້ອຍ ລ້າ ຕົວນັ້ນເຊົາລະບໍ່ເວທີ ຖືກສົງຄາມທຳລາຍ ຫຼືວ່າຈັກໜ້ອຍສະແດງຕໍ່ ຊຶ່ງໄດ້ພົບຄວາມຫຍຸ້ງຍາກຫຼາຍດ້ານ ແຕ່ຍ້ອນມີແນວທາງນະໂຍບາຍອັນສະຫຼາດສ່ອງໃສ ແລະ ຖືກຕ້ອງ ດ້ວຍນ້ຳໃຈຮັກຊາດອັນຍືນຍົງຂອງປະຊາຊົນລາວບັນດາເຜົ່າ ຄວາມບາກບັ່ນພະຍາຍາມຂອງພະນັກງານສະມາຊິກພັກ ແລະ ການຊ່ວຍເຫຼືອຂອງແຜ່ນດິນສາກົນ ໄດ້ເຮັດໃຫ້ ສປປ ລາວ ສາມາດຜ່ານໄລຍະອັນຫຍຸ້ງຍາກກັນດານນານາປະການ ໃນການປະຕິບັດສອງໜ້າທີ່ຍຸດທະສາດ ການປົກປັກຮັກສາ ແລະ ສ້າງສາປະເທດຊາດ ສາມາດຍາດໄດ້ຜົນສຳເລັດອັນຍິ່ງໃຫຍ່ຫຼາຍປະການ. ນະຄອນຫຼວງວຽງຈັນ ໝາກຫົວໃຈຂອງປວງຊົນລາວທັງຊາດ ເປັນເມືອງເອກຂອງຊາດ ເປັນສູນກາງການເມືອງ, ເສດຖະກິດ, ວັດທະນະທຳ, ສັງຄົມ ເປັນສູນລວມແຫ່ງຈິດໃຈຂອງປະຊາຊົນລາວບັນດາເຜົ່າ ແລະ ເປັນໃຈກາງແຫ່ງການພົວພັນພາກພື້ນ ແລະ ສາກົນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ຕົວເມືອງຕ່າງໆ ໄດ້ຮັບການສ້າງສາພັດທະນາດີຂຶ້ນ. ໄປຕໍ່ໄປເບິ່ງການສະແດງສິລະປະ ຕຶກອາຄານ ເຈົ້າເຊົາຊຸດແລ້ວມັນມາຖ່າຍນີ້. ໂອ້ ບໍ່ໄດ້ເຫັນເຕັນນຳເນາະ ນີ້ສະແດງດົນຕີພື້ນເມືອງ. ຫຼາຍ ຂຶ້ນໄປເທິງພຸ້ນໄດ້ເລີຍ ເຂົາເຈົ້າຂຶ້ນໄປຖ່າຍຮູບຖ່າຍຫຍັງເທິງ. ອັນນີ້ກໍເຂົ້າໄປໄດ້ ເຂົ້າໄປຖ່າຍຮູບຖ່າຍຫຍັງໄດ້. ຂຶ້ນມາຖ່າຍຮູບເທິງພຸ້ນໄດ້ເນາະ ສະພາເຮືອນລາວ. ເຊົ່າຊຸດກໍມີ. ໂອ້ ນີ້ລົດຖີບໃສ່ມໍເຕີນີ້ເວີຍ ມັນໂຊນ້ຳມັນບໍ່ ຈັກ ໄຟຟ້າບໍ່? ເຈົ້າຂຶ້ນຖ່າຍຮູບເຕັມ ຖ່າຍຢູ່ນີ້ກໍງາມຄືກັນເນາະ ເປັນຫໍພະແກ້ວ ເປັນຫໍແບບນີ້. ນີ້ທາງໃນເຂົາເຈົ້າກໍຖ່າຍຮູບ ເປັນຫຍັງ ໝໍ້ເບິ່ງເນາະ ໝໍ້ເປັນບ່ອນແບບນີ້ເນາະ ເປັນຖ່າຍຮູບກັບໝາກເບັງອັນນີ້. ອໍ ເປັນແບບຄືພາຂວັນນີ້ບໍ ເປັນໝາກເບັງ. ໂອ້ ມີຫົວກອກຫົວກວງ. ຂຶ້ນເທິງຕໍ່ໄປ ເຮົາຈະຂຶ້ນໄປເບິ່ງພາບເປັນມຸມສູງ ທາງເບື້ອງນັ້ນຈະເປັນຈັ່ງໃດ. ເຂົາເຈົ້າຂຶ້ນໄປ ຂຶ້ນໄປບັນໄດແບບນີ້ເດ້. ໂອ້ ມີບ່ອນຖ່າຍຮູບເນາະ ທາງລຸ່ມລົງໄປປະມານນີ້. ອໍ ເປັນແບບນີ້ ເຂົາເຈົ້າມາຖ່າຍຮູບຢູ່ນຳອັນນີ້ເນາະ. ອໍ ແຕ່ງແບບນີ້. ຖ່າຍຮູບຖ່າຍຮອຍເນາະ. ລົງໄປ ລົງໄປບາດນີ້. ທາງລຸ່ມກໍມີຄືກັນ. ນີ້ມີຄ້ອງເດ້ ຕີໄດ້ເລີຍ. ເປັນທອງ ອົງນ້ຳນັ້ນກໍທອງ ທອງເຫຼືອງ. ໄປ ເລາະໄປທາງນັ້ນຕໍ່. ເພາະວ່າເມື່ອກີ້ເຮົາຂຶ້ນ ຄິດວ່າຊິເຫັນອັນນ່າ ແບບວ່າເພິ່ນຟ້ອນຫັ້ນນະ ເສຍດາຍບໍ່ເຫັນຄັບ. ທາງເທິງນີ້ກໍຂຶ້ນໄປໄດ້ຄືກັນເລີຍເນາະ. ນີ້ເຂົາເຈົ້າກໍຂຶ້ນໄປຖ່າຍຮູບຖ່າຍຫຍັງເທິງ. ນີ້ເຊົ່າຊຸດແລ້ວກໍຂຶ້ນໄປເນາະ. ອັນນີ້ເຮືອນຜູກຮັກແອກສ່ຽວ. ແລ້ວຢ່າໂທຫາເດີ. ໂອ້ ຄົນຂຶ້ນໄປຫຼາຍ. ເຮົາຈະບໍ່ຂຶ້ນ ເລາະເບິ່ງທາງນອກເນາະ ລົງໄປແຫຼະ. ນີ້ທາງນີ້ກໍຄືກັນ ເຂົາເຈົ້າຂຶ້ນໄປຖ່າຍຮູບຖ່າຍຫຍັງເທິງ. ຂຶ້ນໄປທາງນີ້ຊະ ໄປເບິ່ງໂຊນທາງໃນ ເຂົາເຈົ້າມີຂາຍຫ້ອງອາຫານນຳດອກ. ການຂຸດຄົ້ນໃໝ່ແມ່ນແນໃສ່ຕອບສະໜອງການໃຊ້ສອຍພາຍໃນປະເທດເປັນສ່ວນໃຫຍ່ ນີ້ກໍຕົ້ນສາຍຮູບເງົາເນາະ ເພື່ອສົ່ງອອກ. ມີການສົມທົບລະຫວ່າງການຂຸດຄົ້ນ ແລະ ປູກປ່າຄືນໃໝ່ ເພື່ອປົກປັກຮັກສາປ່າໄມ້. ວຽກງານການຄ້າ ແລະ ອຸດສາຫະກຳ ແມ່ນຂະແໜງ ຄົນກໍ ໂອ້ ທີ່ໄດ້ຮັບການເອົາໃຈ ບໍ່ຫຼາຍປານໃດເນາະ. ກໍມີຢູ່ ແຕ່ກໍວ່າບໍ່ຫຼາຍພໍປານໃດ ພໍດີຍ່າງໄປຍ່າງມາງ່າຍ. ນີ້ກໍຂາຍອາຫານການກິນເນາະ ຊື້ແລ້ວກໍມານັ່ງກິນຢູ່ນຳອັນນີ້. ອາຫານການກິນກໍມີແບບ ພວກຜັກ ພວກໝີ່ ພວກປູປາ ປີ້ງປູປີ້ງປາ ແມ່ນຫຍັງກໍວ່າກັນໄປ. ລູກຊອກລູກຊີ້ນ ພວກແມ່ນຫຍັງກໍຫຼາຍຢ່າງຢູ່ນະເນາະ. ຊື້ແລ້ວກໍນັ່ງກິນຢູ່ນີ້ ນັ່ງກິນແລ້ວກໍອີ່ມແລ້ວກໍເມືອ ຫຼືວ່າກິນແລ້ວກໍໄປຍ່າງເລາະ ຍ່າງເລາະແລ້ວ ແລ້ວກໍຢາກກໍມາກິນອີກ. ນີ້ຕຳຫຼວງພະບາງວ່ານີ້ ຫຼວງພະບາງ ມ້ຽງ ໝີ່ກະທິ ນ້ຳບອກນ້ຳປັ່ນ ໂອ້ ມີເນາະ ອາຫານລາວ ອາຫານຈີນ ອາຫານພື້ນບ້ານ ມັນຫຍັງກໍມີ. ອາຫານຈີນກໍຄືຫຍັງ ຄືອັນນ່າ ຍຳຈີນ. ໂອ້ ມີຮອດຕົ້ມໄກ່ ຕົ້ມໄກ່. ໂອ້ ທາງນີ້ໂຊນນີ້ເຕັມເນາະ ເບຍລາວກໍມີ ເບຍອອກ ເບຍລາວ. ໂອ້ ຄົນຫຼາຍເດ້ແຖວໂຊນນີ້ນະ. ນີ້ ອັນນີ້ຄັກເລີຍ ອັນນີ້ຕຳຫອມຫຸ່ງ ອາຫານລາວໆ. ໂອ້ ຄົນມານັ່ງເຕັມເລີຍ ປີ້ງບາບອກ ບາບີຄິວກໍມີ. ໂອ້ ຄົນຫຼາຍ ຄົນຫຼາຍ. ນີ້ຍຳຈີນ ນີ້ຍຳຈີນ ອາຫານຈີນເດີນີ້. ນີ້ປີ້ງໄກ່ ປີ້ງຫໍ່ສົ້ມ. ໂຕນີ້ເປັນພາເຂົ້າເນາະ ແບບນີ້ ແບບນີ້ຄັກເລີຍ. ແບບລຸ້ນໃໝ່ກໍມີ ແບບປະຍຸກກໍມີ. ເອົາແຕ່ຜູ້ຈະເຮັດເນາະ. ປີ້ງໝູ ປີ້ງໄກ່ ເຫຼົ້າຢາປາແປ້ງ ໂອ້ ມີຄົບ. ໂອ້ ເຂົາເຈົ້າເປັນຊ່າງພາບບໍ່? ຜູ້ສາວຍັງບໍ່ເຂົ້າມາຖ່າຍຫຼາຍເນາະ ຫຼືວ່າຈັກໜ້ອຍເພິ່ນ ກໍມີຢູ່ ແຕ່ຍັງບໍ່ຫຼາຍປານໃດ. ເອົານອນແລ້ວນີ້. ແລ້ວກໍມາຖ່າຍຮູບໃຫ້ ໄດ້ວິວທາງນີ້ງາມຢູ່ ທາງນີ້ໄດ້ວິວງາມດີ. ບາງຄົນກໍຈ້າງຊ່າງພາບຖ່າຍໃຫ້ ບາງຄົນກໍເອົາໂທລະສັບຖ່າຍເອງ ແລ້ວແຕ່ຂໍ້ສະດວກ ຢາກໄດ້ຮູບແບບໃດ. ດຽວນີ້ແຟລດເພິ່ນຖ່າຍ ໂອ້ ຫຼາຍເນາະ ໄຟແຟລດ ຕໍ່ໄຟໃສ່. ທາງອອກທາງເຂົ້າ ບັດອອກນີ້ອອກຢ່າງດຽວເລີຍແຫຼະ ແຕ່ຕອນເຂົ້າມາຕ້ອງໄດ້ຊື້ປີ້ແລ້ວຈຶ່ງເຂົ້າມາ. ບາງຜູ້ບາງຄົນກະບໍ່ກ້າເຂົ້າມາເນາະ. ຫຼາຍເນາະ ຄົນກຳລັງມາ ເລາະລົງໄປທາງລຸ່ມອີກ. ຂາຍໂຊນທາງລຸ່ມນີ້ຈະເປັນປະເພດເສື້ອຜ້າເນາະ ແລ້ວກະໃຫ້ເຊົ່າຊຸດເຊົ່າຫຍັງເຂົ້າໄປຖ່າຍຮູບຖ່າຍຮອຍຢູ່ທາງໃນ ຄືເຮົາເວົ້າຫັ້ນ. ຍາວໄປພຸ້ນແຫຼະ. ໃນງານບຸນນີ້ເນາະ ເປັນຕົ້ນວ່າປະຊາສຳພັນເຖິງຜູ້ປະກອບການເນາະ ຫຼືວ່າຊາວຄ້າຂາຍ ພໍ່ແມ່ພີ່ນ້ອງ ລຸງປ້າ ລາວອາ ອາວອາ ທີ່ວ່າໄດ້ມາຂາຍເຄື່ອງຢູ່ໃນງານບຸນພະທາດຫຼວງນີ້ເນາະ ກໍຂໍໃຫ້ພວກທ່ານນີ້ເອົາໃຈໃສ່ເນາະ ຖ້າວ່າໄດ້ຍິນປະກາດແຈ້ງການນີ້ແລ້ວເນາະ. ເນາະ ບັດນີ້ເຮົາອອກມາທາງນີ້ຕໍ່ອີກ ເມື່ອກີ້ເຮົາເຂົ້າໄປໂຕທາງໃນໃຫ້ມັນອັນນັ້ນເນາະ ມັນອັນນ່າ ເຮົາຄິດວ່າເພິ່ນຊິເຫັນເພິ່ນຟ້ອນນະ ບໍ່ເຫັນຊ້ຳ. ອອກມາຄືນທຸກຄົນ ອອກມາເລາະທາງເບື້ອງອັນບ້ານທາດຫຼວງເໜືອ ໃຫ້ທຸກຄົນໄດ້ເຫັນ. ໂອ້ ນີ້ເພິ່ນເອົາແນວຜັກແນວນັ້ນມາຂາຍນຳໄດ໋ນີ້ ແກ່ນຜັກແກ່ນຂອງຢູ່ຂອງກິນ ແກ່ນຜັກ ຜັກໝີ່ສີຊອງ. ໂອ້ ມາທາງນີ້ຄົນບໍ່ຫຼາຍປານໃດເນາະ ມັນເຂົ້າໄດ້ຫຼາຍດ້ານຫຼາຍໂຊນ ຄືເຮົາເວົ້າຫັ້ນແຫຼະ. ເຮົາເຂົ້າອອກໄປທາງນີ້ແລ້ວກ້ຽວໄປທາງຫຼັງພຸ້ນ ໄປທາງເບື້ອງຖະໜົນກຳແພງເມືອງ. ໂອ້ ຊື້ປີ້ເຂົ້າຢູ່ດ້ານນີ້ກໍໄດ້ເດ້ເນາະ. ໂອ້ ເຕັ້ນແລ້ວຕົວະ ເມື່ອກີ້ເຮົາບໍ່ເຫັນເນາະ. ນີ້ລາວກຳລັງເຕັ້ນແລ້ວເດ້. ໂອ້ ກັບມາບັດນີ້ເພິ່ນຟ້ອນແລ້ວບັດນີ້ ເມື່ອກີ້ບໍ່ຟ້ອນເນາະ. ເດ້ ໂອ້ໂຍ ໄຟດັບ. ໄຟເຕະໃສ່ໄຟເນາະ ໄຟດັບຊ້ຳ. ອໍ ໄຟດັບຊ້ຳທຸກຄົນຕອນນີ້. ທາງນີ້ມືດປິກເລີຍ. ວ່າຊິມາເບິ່ງຟ້ອນ ໄດ້ເບິ່ງໜ້ອຍດຽວ ໄຟດັບຈ້ອຍ. ອອກໄປຄືນຊະ ຍ່ອໄປທາງນີ້ເນາະ ໜ້າຈະຂັດຂ້ອງທາງເຕັກນິກ. ທາງຫຼັງພຸ້ນບໍ່ດັບຕິບໍ? ອໍ ທາງນັ້ນໜ້າຈະບໍ່ດັບດອກເນາະ. ໄປ ອອກໄປຄືນ ໄປ. ໂອ້ ທາງ ມາແລ້ວ. ເອົາມາທາງນີ້. ເມື່ອກີ້ເຮົາຍ່າງແກ້ວມາ. ມາທາງໂຊນເບື້ອງນີ້ກໍເບິ່ງອີກທາງຫຼັງ ເບື້ອງບ້ານທາດຫຼວງເໜືອ. ເຮົາອອກເບື້ອງນີ້ເດີເຈົ້າ ເບື້ອງນີ້. ໂອ້ ຍິງ ໄຟດັບທຸກຄົນເອີຍ. ໂອ້ ມືດເລີຍທາງນີ້ກໍໄດ້. ໂອ້ ທາງນີ້ກໍຍາວ ທາງນີ້ເຂົາເຈົ້າຂາຍເຄື່ອງຍາວໄປ ຍາວໄປ ເບື້ອງຫຼັງຂອງສະພາເນາະ. ນີ້ກໍຍາວໄປ ກວ້າງງານບຸນທຸກຄົນເອີຍ. ນີ້ກວດປີ້ກວດຫຍັງແລ້ວຈຶ່ງເຂົ້າຢູ່ທາງນີ້. ໄຟດັບຕອນນີ້ ໄປທາງຍ່າງໄປທາງນີ້. ເບື້ອງນັ້ນໜ້າຈະເປັນໄຟຢູ່ເຮືອນເຂົາເຈົ້າ ມັນບໍ່ດັບ. ເບື້ອງນີ້ດັບໝົດເລີຍ. ຈອດຝາກລົດຈັກນີ້ໄດ້ຝາກດີເນາະ ເຕັມເລີຍ. ໂອ້ ຄົນບໍ່ຫຼາຍທາງນີ້. ຍ່າງອອກກຳລັງກາຍຈົນທົ່ວເຮົາກໍໄດ້ ແຕ່ເບື້ອງນັ້ນເດ້ ເບື້ອງນີ້ເດ້ ໄປທຸກຈຸດທຸກແຈເນາະ ໃຫ້ໄດ້ເຫັນຫຼາຍຈຸດຫຼາຍໂຊນ. ມີຝາກລົດໃຫຍ່ຢູ່ທາງນີ້. ຝາກລົດຢູ່ນີ້ ລົດຈັກລົດໃຫຍ່ ຝາກແລ້ວກໍຈຶ່ງຍ່າງເຂົ້າໄປ. ທາງນີ້ເພິ່ນບໍ່ໃຫ້ລົດຜ່ານເຂົ້າມາ. ໂອ້ຍ ພວກໝີ່ມັນຫຍັງຕ່າງໆຢູ່ນະ. ພາເລາະແບບສົດໆ ແບບຣຽວທາມ ໄດ້ເຫັນຫຼາຍຈຸດຫຼາຍບ່ອນໄປເນາະ. ທາງເຂົ້າທາງເບື້ອງຖະໜົນກຳແພງເມືອງນີ້ຈະມີ ອັນນ່າ ບູດເບຍຫຼາຍເດ້ ຄືແຕ່ລະປີເຕັມ. ເຂົ້າເບື້ອງຫຼັງຂອງພະທາດຫຼວງ. ອັນນີ້ເຂດບ້ານທາດຫຼວງເໜືອ ເຫັນຕົວທີ່ເຮົາເລາະຢູ່. ໂອ້ ເຮືອນເນາະ ອັນນີ້ເປັນຊົງແບບນີ້. ໂອ້ ເປັນວັດເຮືອນເຂົາເຈົ້າ ເປັນຫ້ອງການບໍ່ ເປັນຫຍັງ ໃສ່ກະແຈຢູ່ເນາະ ບໍ່ແມ່ນເຮືອນຕິ. ສັດປຸງປອກປຸງເປົານະ ມັນເຕັມ. ໂອ້ ພໍດີຍ່າງຕອນນີ້ເນາະ ຄົນບໍ່ຫຼາຍປານໃດ. ໂອ້ ບໍ່ຫຼາຍປານໃດ. ມີລົດມານເຂົ້າມາແຕ່ທາງເບື້ອງອັນຖະໜົນກຳແພງເມືອງ ເຂົ້າມາໄດ້ມາທາງນີ້ ເປັນຍາວໄປພຸ້ນຄືກັນແຫຼະ. ອັນນີ້ກໍໄດ້ ເຂົາເຈົ້າຂາຍຢູ່ນຳເຈົ້ານຳເຮືອນ. ຜູ້ໃດມີເຮືອນຢູ່ນີ້ສະບາຍເນາະ ຂາຍເອງ. ບາງຄົນເຂົາເຈົ້າກໍໃຫ້ຄົນອື່ນເຊົ່າເຮັດ. ໂອ້ ນີ້ປີ້ງ ນັ່ງກິນຢູ່ໃນເລີຍ ຈິບໆ ຂາຍເຫຼົ້າຂາຍເບຍ. ໂອ້ ທາງໜ້ານີ້ເລີ່ມຫຼາຍເດ້ຄົນ. ໝາກພ້າວ. ໂອ້ ນີ້ແມ່ຄ້າຫຼາຍເນາະ ເຕັມເລີຍ ພໍ່ຄ້າ ຜູ້ສາວ. ໂອ້ ທາງນີ້ເລີ່ມ ໂອ້ ຈຸດນີ້ຈຸດເຂົ້າເບື້ອງຫຼັງແລ້ວ ຕອນນີ້ຄົນຫຼາຍ. ເຮົາຈະເລາະໄປທາງນີ້ກ່ອນຕອນນີ້. ນີ້ເບື້ອງນີ້ເຂົ້າມາແຕ່ທາງເບື້ອງຖະໜົນກຳແພງເມືອງ ຕອນນີ້ຫຼາຍ. ເຂົ້າໄປນີ້ຈະເປັນເຂົ້າເປັນເບື້ອງຫຼັງຂອງພະທາດຫຼວງ. ເຮົາຈະໄປທາງນີ້ກ່ອນຕອນນີ້ ເລາະໄປເບິ່ງທາງນີ້ໜ້ອຍໜຶ່ງກ່ອນ ເມື່ອວານນີ້ບໍ່ໄດ້ມາ. ອັນນີ້ມື້ສຸດທ້າຍແຫ້ງຫຼາຍເຂດນີ້. ມາເລາະເບິ່ງ ເປີດມື້ນີ້ນຳໃຊ້ມື້ນີ້ໄດ້ເລີຍເນາະ ຂອງແຈກຂອງແຖມຫຼາຍຢ່າງ ໃຊ້ເວລາເປີດບໍ່ດົນເນາະ ພຽງ 3 ນາທີເທົ່ານັ້ນ. ສຳລັບເອກະສານໃນການເປີດບັນຊີຂອງພວກເຮົາ ບໍ່ມີຫຍັງຫຍຸ້ງຍາກເລີຍ ພຽງແຕ່ທ່ານນຳໃຊ້ບັດປະຈຳໂຕ ສຳມະໂນຄົວ ຫຼືວ່າພາສປອດ ໄປກໍສາມາດເປີດບັນຊີໄດ້. ໂຊນນີ້ກໍປະມານນີ້ເລີຍທຸກຄົນ. ຈ້າ ເຂົ້າເບິ່ງກ່ອນໄດ້ລູກຄ້າ ແນວໃດຖາມໄດ້ເດີລູກຄ້າເດີ ທຸກໂຕ 39 ພັນກີບ ສາມໂຕແສນກີບ ເບິ່ງກ່ອນໄດ້ເດີ. Can you explain? ຄົນຍັງບໍ່ຫຼາຍເນາະ. ສອງຂ້າງນີ້ກໍຂາຍອາຫານການກິນ ປີ້ງປູປີ້ງປາ ລູກຊອກລູກຊີ້ນ ຕຳໝອກຕຳໝີ່ ມີຫຼາຍອາຫານຢູ່ ຂະໜົມຂະໜົມ ຂອງຕົ້ມຂອງຫວານ ຫຍັງກໍມີ. ນີ້ມັນຈະຍາວໄປຈົນໄປຮອດອັນນ່າ ເບື້ອງຖະໜົນກຳແພງເມືອງໂຕນີ້ ໂຊນທາງເບື້ອງນີ້ນະ ຍາວໄປສຸດຮອດພຸ້ນເລີຍ. ອໍ ຜູ້ສາວ ສາວວຽງຈັນ. ຫຼາຍເນາະ ອາຫານການກິນ ເສື້ອຜອກເສື້ອຜ້າກໍມີ. ໂອ້ ອັນນີ້ເພິ່ນ ເຂົາເຈົ້າມາຂາຍຢູ່ນີ້ນຳ ນີ້ ຢູ່ໂຊນພວກນີ້ກໍມີ ກະພຸງຫົວກະສຸນກໍມີ. ອໍ ນີ້ເປັນບູດເບຍບັດນີ້ ເຈົ້າບໍ່ໄດ້ເປີດຫວາ? ບໍ່ໄດ້ເປີດເພງຕິ? ອໍ ເປີດຢູ່ນະ ແຕ່ບໍ່ເປີດແຮງຫຼາຍ. ປີກາຍເຮົາມາແຖວນີ້ນີ້ ອູ້ ແຮງສຽງເພງສຽງດົນຕີ. ຈະມາປີນີ້ປະມານນີ້ແຫຼະທຸກຄົນເນາະ ຫຼາຍອາຫານການກິນ. ຊອກພິຊຊາ ກຸ້ງຕອກກຸ້ງເຕັ້ນກໍມີ. ໂອ້ ອັນນີ້ຢູ່ສີຫອມ ເວລາມາຕັ້ງຢູ່ພີ້ເນາະ. ນີ້ ມາລາໄປລຸກ. ໄຟຮຸ່ງຍອບໆເລີຍ. ບໍ່ຮຸ່ງແລ້ວບັດນີ້ ບໍ່ຮຸ່ງແລ້ວ. ໂອ້ ມາທາງນີ້ຄົນວ່າງເລີຍ. ຂາຍເຫຼົ້າຂາຍເບຍ ອາຫານການກິນ ຄົບ. ໂອ້ ນີ້ບູດເບຍບໍ່ນີ້? ບູດເບຍລາວ. ເບຍລາວ. ໂຕນີ້ໄຮນິເກັນຫວາໂຕນີ້? າດສົດໆ. ແນ່ນອນນະ. ຕອນນີ້ເຮົາຈະບໍ່ເລາະໄປສຸດເລີຍ ເຮົາຈະມາຮອດບູດຕົວນີ້ແລ້ວກັບລະ. ໂອ້ ຍັງມີຫຼາຍເນາະ ສອງສາມບູດລຽນມາແຖວນີ້. ເລາະແທ້ເລາະວ່າ ຫຼາຍຈຸດຫຼາຍໂຊນ ໄດ້ເຫັນຫຼາຍຈຸດຫຼາຍບ່ອນ. ນີ້ໄຮນິເກັນ ອັນນີ້ໄວລຸ້ນເຂົ້າຫຼາຍເດ້ ອັນນີ້ນະ ເຕັມເລີຍ ເດີນມານະ ເຈົ້າເອີ້ນນະ ອັນນີ້ໄຮນິເກັນ. ເວທີເຕີມໆໆໆ ເອີ ບໍ່ໄປລະ ເລາະກັບທາງນີ້ລະ. ອັນນີ້ໄວລຸ້ນກຳລັງເຂົ້າມາຫຼາຍທາງນີ້ ອອກກັບໄປລະ ລຳອອກລຳໃຫຍ່ ເບຍລາວ ນັ່ງກິນຢູ່ໃນກໍໄດ້ເນາະ. ອັນນີ້ລູກຊີ້ນ ອັນນີ້ ແຊບເດີ ມາເດີ ລູກຊີ້ນກໍມີ ເຕັມ ອາຫານລາວ ອາຫານໄທ ຈະມີຜູ້ນັ່ງກິນຢູ່ໃນແລ້ວກໍ ບັນຍາກາດທຸກຄົນເລີຍ. ໂອ້ ປີ້ງອັນນີ້ໂຫດແທ້ ໄມ້ບັກຍາວໆ ອັນນີ້ ມາເບິ່ງນີ້ ພຸ້ນ ພຸ້ນນະ ຍາວໆ ແບບນີ້ເລີຍ. ໂອ້ ໄມ້ເທົ່າໃດເນາະ? ໂອ້ 139,000 ໄມ້ 139,000 ແສນປາຍເນາະ. ໂອ້ ນີ້ອາຫານໄທ ອັນໄມ້ຍາວໆ ມັນມີກ້ຽວຊົງເຄື່ອງແລ້ວກໍມີ ຄົນຫຼາຍນະ. ບັດນີ້ເຮົາຊິລ້ຽວໄປທາງເບື້ອງນີ້ທຸກຄົນ ບັດນີ້ນະ ໄປທາງເບື້ອງຊ້າຍມືເຮົາ ລົງໄປທາງເບື້ອງບ້ານທ່າຫຼວງໃຕ້ເນາະ. ອັນນີ້ເຮົາຢູ່ບ້ານທ່າຫຼວງເໜືອ ແມ່ນຫຍັງປະມານນີ້ແຫຼະ ແຕ່ເຮົາຈະບໍ່ເຂົ້າໄປດ້ານໃນຂອງ ດ້ານຫຼັງຂອງອົງພະທາດຫຼວງນະ ເຮົາຈະຍ່າງກ້ຽວໄປທາງນີ້ບັດນີ້. ໂອ້ ຄົນຫຼາຍ ຄົນຫຼາຍ. ຜູ້ເຂົ້າຜູ້ອອກເນາະ. ເຂົ້າໄປນີ້ກໍຫຼາຍ ເຮົາຍ່າງໄປທາງນີ້ ໃຫ້ມັນໄດ້ເຫັນຫຼາຍຈຸດຫຼາຍບ່ອນຫຼາຍໂຊນໄປ. ໂອ້ ທາງນີ້ຄົນຫຼາຍ ທາງນີ້ກໍໄດ້. ປີ້ງໄກ່ ເຂົ້າຫຼາມ ເຕັມເລີຍ ລຽນໄປເນາະ. ໂອ້ ມີຄົນ ສັດລຸງເປົ່າ ລຸງເປົ່າ. ດຽວຜູ້ຍິງດອກ ມຶງສັດກ່ອນ. ຍ່າງໄປ ຍ່າງໄປ. ໂອ້ ທາງນີ້ເຂົາເຈົ້າຝາກລົດຝາກຫຍັງມາທາງນີ້ກໍໄດ້ຄືກັນ. ສອດອອກເບື້ອງອັນນ່າ ຖະໜົນກຳແພງເມືອງທາງນີ້ ເຈົ້າຂາຍຢູ່ເຮືອນນະ. ເລາະໄປທາງນີ້ຕໍ່ເນາະ. ໂດຍລວມໆໄປ. ໂອ້ ນີ້ຍິງປືນມາປັດກໍມີເນາະ ຜູ້ສາວເພິ່ນຍິງເອົາໄດ້ຕຸກກະຕາບໍ່? ມີຕຸກກະຕາກໍຫຼາຍ ຍິງປ້ອງກໍມີ ແຕ່ວ່າບໍ່ເຫັນອັນ ແມ່ນຫຍັງເກາະ ສາວນ້ອຍຕົກນ້ຳຫວາ? ສາວນ້ອຍຕົກນ້ຳນີ້ເພິ່ນບໍ່ໃຫ້ເຮັດແລ້ວເດ້ທຸກຄົນເອີຍ ເພິ່ນຍົກເລີກແລ້ວ ເພິ່ນບໍ່ໃຫ້ແຕ່ງກາຍແບບໂປ້ເປືອຍບໍ ເຂີນເກີນໄປຫັ້ນນະ ຮັກສາເອກະລັກຄວາມເປັນລາວຂອງເຮົາໄວ້ໃຫ້ໄດ້ຫຼາຍທີ່ສຸດເນາະ. ຖ້າປີນີ້ກໍບາງ ປີໜ້າກໍບາງ ຖືເບົາໄປ ຖືເບົາໄປ ແລ້ວມັນກໍຈະຄ່ອຍເສື່ອມໂຊມເດ້ ຖ້າເຮົາບໍ່ເຮັດແບບເຄັ່ງຄັດເດັດຂາດນະເນາະ. ແມ່ນຫຍັງກໍຄືກັນເນາະ ຕ້ອງໄດ້ເຂັ້ມງວດ ຮັກສາເດັດຂາດໄວ້. ປີນີ້ກໍປະໜ້ອຍໜຶ່ງ ປີໜ້າກໍປະໜ້ອຍໜຶ່ງ ເລີຍໆໆໆໄປ ແລ້ວກໍ ຮົ່ວເລີຍແຫຼະບາດນັ້ນ ຖ້າເພິ່ນບໍ່ເຮັດເນາະ. ຖ້າເຮັດກໍຈະເປັນສິ່ງທີ່ດີໄປ ແມ່ນຫຍັງປະມານນີ້ເນາະ. ຮັກສາໄວ້ຄວາມເປັນລາວຂອງເຮົາທຸກຢ່າງຫັ້ນແຫຼະ ມັນໄດ້ເປັນຮີດຄອງຂອງບ້ານເຮົາ ວັດທະນະທຳຂອງບ້ານເຮົາ ກໍຕ້ອງໄດ້ຮັກສາແມ່ນເນາະ. ເຮົາຄົນລາວທຸກຄົນນີ້ແຫຼະ ຮັກສາຊ່ວຍກັນ ບໍ່ແມ່ນໃຜເດ້. ເຫຼົ້າຂາຍເບຍ ໂອ້ ທາງນີ້ສັດຊຸມເປົ້າກໍຫຼາຍເນາະ. ໂອ້ ທາງນີ້ຄົນມາຫຼາຍ ກໍຫຼາຍຢູ່ ວ່າບໍ່ຫຼາຍກໍໄດ້ ພໍໄປມາໄດ້ຢູ່. ໂອ້ ປີ້ງເຂົ້າເນາະ ຄົບເລີຍ ປີ້ງເຂົ້າ ປີ້ງເອັນ ເຕັມແນວຢູ່ແນວກິນແທ້ຫຼາຍ ສ່ຳຊິເລືອກຢູ່ເລືອກກິນ. ມາເບື້ອງນີ້ນີ້ໄປທາງເບື້ອງອັນນ່າ ສີ່ແຍກໄຟແດງທ່າຫຼວງ ໄປທາງນີ້. ເຮົາຍັງບໍ່ໄດ້ໄປຖ່າຍໂຕຢູ່ອັນນ່າ ສູນການຄ້າລາວໄອເຕັກເນາະທຸກຄົນເນາະ. ເພິ່ນຈັດຕະຫຼາດນັດຢູ່ຫັ້ນອີກຈຸດໜຶ່ງ ຄົນກໍໜ້າຈະບໍ່ຫຼາຍຄືໂຕນີ້ດອກ. ໂອ້ ທາງນີ້ເພິ່ນໃຫ້ລົດຜ່ານມາ. ໂອ້ ເຂົາເຈົ້າລັດຢູ່ນີ້ນີ້ໃຫ້ອວຍອອກທາງນັ້ນພຸ້ນເນາະ. ນີ້ຄົນກຳລັງເລີ່ມມາເດ້. ນີ້ລົດນີ້ເພິ່ນໃຫ້ອອກທາງນັ້ນພຸ້ນ. ໂອ້ ເຕັມຍາວໄປພຸ້ນເລີຍ. ຫຼັງຈາກສຽບບິງໂກ້ແລ້ວກໍໄປຊື້ເສື້ອຜ້າຄຸມໂຕ 38,000 ກີບເດີພີ່ນ້ອງເດີ ໄປອຸດໜູນຊ່ວຍກັນເນາະ. ເອົາລົດຈັກມາລະດີທີ່ສຸດທຸກຄົນເອີຍ ບໍ່ຕ້ອງເອົາລົດໃຫຍ່ມາ ຖ້າບໍ່ຫຼາຍຄົນເອງນະ. ເອົາລົດໃຫຍ່ມາແລ້ວມັນຕິດເນາະ. ລົດຈັກນີ້ຫຼາຍເດ້ ລົດຈັກບໍ່ແມ່ນນ້ອຍຄັນເດ້. ເບິ່ງວ່າເຕັມ ແຕ່ລະດ້ານແຕ່ລະຈຸດເຕັມ. ປານນັ້ນຍັງເພິ່ນເອົາອັນ BRT ຫັ້ນມາຂົນສົ່ງມວນຊົນຟຣີເດ້ ມັນຍັງຕິດເນາະ. ໂອ້ຍ ຫຍັບອອກມາ ຫຍັບອອກມາໃນລົດຈັກນີ້ ຈັກໜ້ອຍກໍຫຍັບມາຮອດພີ້ເລີຍ. ປີນີ້ນີ້ເພິ່ນຈັດໄດ້ລະບຽບທຸກຢ່າງ ເພື່ອໃຫ້ມວນຊົນສາມາດແບບຍ່າງໄປຍ່າງມາໄດ້ແບບອັນນັ້ນ. ນີ້ເບື້ອງນີ້ກໍເຂົ້ານີ້ກໍໄດ້ຄືກັນ ເຂົ້າປະຕູນີ້ ແຕ່ວ່າກວດແລ້ວຈຶ່ງເຂົ້າໄປເດ້. ແຕ່ລະຈຸດຈະມີນ້ອງໆຊາວໜຸ່ມເນາະ ປະຈຳຢູ່ແຕ່ລະຈຸດແຕ່ລະປະຕູເນາະ ກວດ ທາງໃນແລ້ວຈຶ່ງເຂົ້າໄປກວດ. ມີເພິ່ນຫ້າມເອົາຫຍັງເອົາຫຍັງເຂົ້ານະ. ໂອ້ ນີ້ແມ່ນຫຍັງ ຄືວ່າຄົນຕໍ່ຄິວຊື້ຫຼາຍແທ້ວະ? ຂະໜົມຫວາ? ອີລຸງບອກວ່າ ບຸນທາດຫຼວງວຽງຈັນ 2025 ທຸກຄົນ ຄ່ຳຄືນທີສອງ ເຮົາກໍມາອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມແບບນີ້ແຫຼະ. ອ້າ ຄົນຫຼາຍ ທັງຄົນທັງລົດ ປະປົນດຽວເຂົ້າໄປ ເສົາໄປແລ້ວ. ນີ້ ປະຕູນີ້ກໍມີຄື ກັນເນາະ ເຂົ້າປະຕູນີ້ກໍໄດ້. ແຕ່ວ່າກົດໂຄມໄຟເນາະ ໂຄມໄຟນີ້ອົບໄວ້ຢູ່ແລ້ວ ຢູ່ບໍ່ໄດ້ແລ້ວ ຈຳເປັນແຫຼະ. ຟ້າລົມພັດໄປໃສ່ນີ້ຫາຍໃຈຍາກແລ້ວແຫຼະ. ເລາະໄປທາງເບື້ອງນີ້ຕໍ່. ດຶງ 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 ດຶງ. ເສື້ອຍືດແຂນສັ້ນແຂນຍາວ ຕົວໜຶ່ງ 15,000 ກີບ 35,000 ກີບ ສາມໂຕແສນກີບກໍມີເດີ. ໂອ້ ຕອນນີ້ປະມານຈັກໂມງແລ້ວ? 8 ໂມງທຸກຄົນ ຕອນນີ້ 8 ໂມງ. ຜູ້ສາວຊື້ໃຫ້ກິນ. ນີ້ນ້ອງໆເພິ່ນກວດ ເຂົ້າ ເຂົ້າມາເບິ່ງໄດ້ເດີ ເສື້ອສະເວັດເຕີຮ້ານເຮົາເດີ ລູກຄ້າທັງຖືກທັງງາມເດີ. ມາເລືອກເອົາເລີຍ ລູກຄ້າ ເລລະເດີ ເລລະເດີ ທັງຖືກທັງງາມ ທັງຖືກທັງງາມ ຮ້ານເຮົາເລີຍ ໃສ່ໄດ້ທຸກລະດູການ ວ່າຈະແດດຈະລົມຈະຝົນຈະໜາວຈະຮ້ອນ ລູກຄ້າ ເສື້ອສະເວັດເຕີຮ້ານເຮົາ ແວດີແວນຸ່ງແວໃສ່ສະບາຍເດີ. ໝື່ນແຮ່ງຫຼາຍອີກວັນນີ້ ຫຼາຍຂຶ້ນ ຫຼາຍຂຶ້ນຫຼາຍຄົນນະ. ການອອກແບບ ການດີໄຊຂອງລົດຈັກໄຟຟ້າຍີ່ຫໍ້ໄທລິນຂອງເຮົານີ້ ບອກໄດ້ເລີຍວ່າຕອບໂຈດທຸກເພດທຸກໄວກັນເລີຍເນາະ ກັບສີສັນ ກັບການອອກແບບຕ່າງໆ ລະບົບໄຟ ລະບົບຄວາມປອດໄພຕ່າງໆ ຂອງເຮົາອັດແໜ້ນຈັດເຕັມໃຫ້ກັບລົດຈັກໄຟຟ້າຍີ່ຫໍ້ໄທລິນ. ໂອ້ ແຕ່ລະຈຸດແຕ່ລະໂຊນ ຫຼາຍອີ່ຫຼີ ຫຼາຍອີ່ຫຼີ ຫຼາຍອໍຫຼໍ. ເຮົາຈະເຂົ້າປະຕູນີ້ລະ. ໂອ້ ທາງນີ້ກໍຍັງຍາວໄປພຸ້ນທຸກຄົນ. ຍາວໄປ ຕັດກຸງກອກກຸງເປົ້າໄປພຸ້ນລະ. ຍ່າງໄປເບິ່ງ ຍ່າງເລາະເບິ່ງຜູ້ສາວເນາະ. ເບິ່ງນີ້ ເຮົາຂີ່ລົດຈັກເລາະມາຫຼາຍເທື່ອແລ້ວນີ້ກໍໄດ້. ອ້າວ ເຂົ້າໄປທາງໃນພຸ້ນລະ. ໂອ້ ໄປທາງນັ້ນກໍໄດ້ຄືກັນ. ເຮົາຈະເຂົ້ານີ້ລະ. ຊ້າຍ ຊ້າຍ ຂວາ ຜູ້ຍິງຜູ້ຊາຍ. ໃສ່ຊາກ ໄປທາງນີ້ຕໍ່ລະ. ຄອມລີເຈີໃສ່ເວທີກາງເນາະ. ມາລຸ້ນໂຊອີກແມ່ ຍົກໄປເລີຍ ໜຶ່ງ ສອງ ສາມ. ລູກອີ່ແມ່ຊິໄດ້ຫຍັງ ລູກອີ່ແມ່ຊິໄດ້ຫຍັງເນາະ ເພິ່ນຊື້ຄຸ້ມຄົບຊອຍເນາະ ໄດ້ກະເປົາຄ່ະ ເຢ້ ເລີ່ມຫຼາຍແລ້ວ ເອົາກະເປົາໃຫ້ອີ່ແມ່ ອ້າວ ໄດ້ໝູປີ້ງຊ້ຳ ໂອ້ຍ ເມື່ອກີ້ມັນບໍ່ຈອດເທື່ອແມ່ ມັນບໍ່ຈອດ ມັນຂຶ້ນມາ ເອົາໝູປີ້ງ ອີ່ແມ່ຊິເອົາໝູປີ້ງຫຼືກະເປົາ? ເອົາຫຍັງເດ້ ໝູປີ້ງນີ້ເດ້ ຫຼືອີ່ແມ່ຊິເອົາກະເປົາ? ເອົາໃຫ້ອີ່ແມ່ເລືອກ ອີ່ແມ່ຊື້ຫຼາຍ ເອົາອັນໃດ? ຂອບໃຈເດີແມ່ເດີ ໂອ້ ເຂົາເຈົ້ານັ່ງເຕັມ ຍ່າງເມື່ອຍແລ້ວມານັ່ງນີ້ເຕັມຄົນ. ເລາະມາໂຊນນີ້ອີກຄັ້ງ ໂອ້ ຄົນເລີ່ມຫຼາຍກວ່າເກົ່າແລ້ວ. ມື້ນີ້ເຮົາມາຕອນປະມານ 8 ໂມງແລງບໍ ນີ້ຄົນນັ່ງເຕັມເລີຍ ນັ່ງເບິ່ງພິທີສິລະປະ.